ມາຕໍ່ກັນທີ່ຂໍ້ 2 ໜ້ອຍເນາະ. ຄຳໂອບບອກເວລາທີ່ເຮັດໜ້າທີ່ຂະຫຍາຍຕົວສະແດງ ສາມາດວາງໄວ້ທາງໜ້າຄຳຕົວຕັ້ງໄດ້. ຕົວຢ່າງ 昨天你去哪了？ ມື້ວານເຈົ້າໄປໃສແລ້ວ? 昨天我去往附近了。 ມື້ວານຂ້ອຍໄປວັງຟູຈິນແລ້ວ. 昨天马克去图书馆了。 ມື້ວານໄມເຄິລໄປຫ້ອງສະໝຸດແລ້ວ. ມາທີ່ຂໍ້ທີ 3 ໜ້ອຍ. ເຮົາສາມາດປ່ຽນປະໂຫຍກລັກສະນະນີ້ເປັນຮູບປະຕິເສດໄດ້ດ້ວຍການເຕີມ 没有 ຫຼື 没 ໄວ້ໜ້າຄຳກຳມະໃນປະໂຫຍກ ໂດຍບໍ່ມີ 了 ຢູ່ທ້າຍປະໂຫຍກ. ມາເບິ່ງຕົວຢ່າງ. ທີໜຶ່ງ 昨天我没去往附近。 ມື້ວານຂ້ອຍບໍ່ໄດ້ໄປວັງຟູຈິນ. 昨天马克没去图书馆。 ມື້ວານມາເຄິລບໍ່ໄດ້ໄປຫໍສະໝຸດ. ມາຕໍ່ກັນທີ່ຂໍ້ທີ 4 ໜ້ອຍເນາະ. ຮູບປະໂຫຍກຄຳຖາມທີ່ຖາມດ້ວຍໂຄງສ້າງບອກເລົ່າປະຕິເສດຄື ເບິ່ງຕົວຢ່າງ 昨天你去往附近了没有？ ມື້ວານເຈົ້າໄປວັງຟູຈິນຫຼືຍັງ? ແລ້ວຫຼືຍັງເນາະ. 昨天马克去图书馆了没有？ ມື້ວານໄມເຄິລໄປຫໍສະໝຸດແລ້ວຫຼືຍັງ? ມາທີ່ກັນຂໍ້ 2 ໜ້ອຍ. 能源动词应该 ຄຳກຳມະຊ່ວຍ 应该. ຄຳກຳມະຊ່ວຍ 应该 ແປວ່າຄວນຈະ, ອາດຈະ, ໃຊ້ສະແດງເຖິງເລື່ອງ ຫຼື ການກະທຳທີ່ຄວນເປັນໄປຕາມເຫດ ແລະ ຜົນ ຫຼື ຮູບແບບປະຕິເສດ ຄື 不应该. ມາເບິ່ງຕົວຢ່າງທີໜຶ່ງເນາະ. 你应该多看看。 ເຈົ້າຄວນຈະເບິ່ງຫຼາຍໆ. 我们应该努力练习汉字。 ພວກເຮົາຄວນຈະດຸໝັ່ນຝຶກອັກສອນຈີນ. 我应该等他。 ຂ້ອຍອາດຈະຖ້າລາວ. 你不应该去那儿。 ເຈົ້າບໍ່ຄວນຈະໄປບ່ອນນັ້ນ.